ຂໍສະແດງຄວາມຊື່ນຊົມຍິນດີ ອະນຸໂມທະນາບຸນ ຫຼືວ່າຄັນເວົ້າໃຫ້ແຈ່ມແຈ້ງກໍວ່າ ສະແດງຄວາມອອນຊອນ ອອນຊອນບຸນກັບເຈົ້າພາບເຈົ້າສັດທາ ຍາດຕິພີ່ນ້ອງເພື່ອນມິດສະຫາຍ ທີ່ໄດ້ຂົນຂວາຍໃນການສ້າງນ້ຳກະທຳບຸນ ເຊິ່ງເປັນບຸນໃຫຍ່ເນາະ ເປັນບຸນກາລະທານໃນມື້ນີ້. ເອົາ ຕໍ່ໄປກະອະນຸຍາດໃຫ້ເອົາມືລົງ ນັ່ງຟັງໂດຍຄວາມສະຫງົບ ບໍ່ນົບກໍໄດ້. ມື້ນີ້ກໍເປັນໂອກາດອັນດີ ທີ່ພວກເຮົາທັງຫຼາຍໄດ້ບຳເພັນບຸນຍາບາລະມີ ບຸນກິລິຍາວັດຖຸ ຄືການສຳເລັດທານ ບຸນສຳເລັດດ້ວຍການໃຫ້ທານ ບຸນກິລິຍາວັດຖຸຄືທານ. ດັ່ງນັ້ນແລ້ວ ສິ່ງໜຶ່ງທີ່ຂາດບໍ່ໄດ້ ສິ່ງໜຶ່ງທີ່ຂາດບໍ່ໄດ້ກໍຄືສະແດງຄວາມຊື່ນຊົມ ຄວາມອະນຸໂມທະນາ ໃນການກະທຳ. ນອກຈາກການກະທຳບຸນຂອງເຮົາແລ້ວ ກະຍັງມີການບຳເພັນ ບຳເພັນບຸນ ກໍຄືຂັ້ນຕອນ ວິທີ ສາສະນະພິທີ ໃນການປະກອບການທຳບຸນເພື່ອຈະໃຫ້ສຳເລັດ. ເມື່ອຄືນນີ້ ຂໍເລົ່າສາກ່ອນ ເມື່ອຄືນນີ້ຍາຄູກໍໄປຮ່ວມງານບຸນກະຖິນ ໄດ້ໄປເທດທາງບ້ານຄຶມ ທາງບ້ານຄຶມ ຄຶມສະຫວ່າງພຸ້ນແຫຼະເນາະ ທາງໜອງບົວທາ. ກໍເວົ້າໃຫ້ເຂົາເຈົ້າຟັງອັນໜຶ່ງ ຍົກເປັນຕົວຢ່າງນະ ຍົກເປັນຕົວຢ່າງ ເວົ້າເລື່ອງບ້ານໂຕເອງ ເວົ້າພື້ນບ້ານເຈົ້າຂອງ ເວົ້າພື້ນບ້ານເຈົ້າຂອງ ກັບເວົ້າພື້ນບ້ານເຮົານີ້ແຫຼະ ບໍ່ໄດ້ເວົ້າໄກດອກ ເຂົາເຈົ້າຊິຄຽດ ເວົ້າພື້ນບ້ານເຮົາໃກ້ໆ. ມື້ນັ້ນເນາະ ມື້ບຸນກະຖິນຢູ່ບ້ານເຮົານີ້ ໄດ້ມີມະຫໍລະສົບຄົບງັນມາ ມາເບິ່ງມາຊົມ ແຕ່ວ່າເປັນເລື່ອງປົກກະຕິດອກ ບໍ່ໄດ້ວ່າເຂົາເຈົ້າ ແຕ່ວ່າເລື່ອງທີ່ບໍ່ເປັນປົກກະຕິຄືບ້ານຂ້ອຍກໍມາຄືກັນ ບ້ານຂ້ອຍກໍມາຄືກັນ ເປັນຄັນລົດພຸ້ນໃດ ມາຟັງລຳຈົນແຈ້ງຈັ່ງເມືອ. ຂ້ອຍກໍບໍ່ໄດ້ມາກາງຄືນເນາະ ຕື່ນມື້ເຊົ້າຂ້ອຍກໍໄປບິນບາດໃນບ້ານ ບິນບາດແລ້ວສັນຈັງຫັນ ຂ້ອຍຈັ່ງໄດ້ອອກມາ. ພວມໄປຍ່າງບິນບາດໃນບ້ານ ຊຸມເພິ່ນມາເຕັມລົດຢູ່. ຊຸມນີ້ເພິ່ນມາແຕ່ໃສວະ? ຄິດວ່າມາແຕ່ໂຮງໝໍ ວ່າມາແຕ່ຟັງລຳເພິ່ນນະ ມາແຕ່ເອົາບຸນເພິ່ນວ່າເດ້ ມາແຕ່ເອົາບຸນກະຖິນເພິ່ນນະ. ຍາຄູກໍເລີຍຄິດວ່າ ໂອ້ ຊຸມນີ້ຄືບໍ່ຈັກແທ້ ຄືບໍ່ຈັກບຸນແທ້. ບັດຍາມເຂົາຊິເອົາບຸນ ເຂົາຊິຖວາຍ ເພິ່ນແລ່ນຂະຫຼາດມາ. ຍາມເຂົາຊິຖວາຍຜ້າ ຊິພາເອົາບຸນ ເພິ່ນແລ່ນຂະຫຼາດມາ. ບັດຍາມເຂົາຟັງຮ້ອງຟັງລຳ ດີດສີຕີເປົ່າໄປເບິ່ງໄປຊົມ ພັດນັ່ງແນມມື່ນຕາຈົນແຈ້ງ. ໂອ້ຍວ່າ ແມ່ນຢູ່ບໍ່ແນວນີ້? ເລີຍຄິດນະ ໂອ້ ຄົນນີ້ກະປານນັ້ນວ່າມັກບຸນ ປານນັ້ນວ່າຢາກໄດ້ບຸນ ແຕ່ວ່າບໍ່ຈັກເອົາບຸນເນາະ ເອີ້ນວ່າບໍ່ຈັກເອົາບຸນຊະ. ເພິ່ນກໍວ່າເພິ່ນມາເອົາບຸນຢູ່ເດ້ ຫັ້ນເບິດຄືນສອດແຈ້ງ ເພິ່ນວ່າຊິໄດ້ຫຼາຍເຕີບຢູ່ບໍ່ຈັກ. ຈົນຍ່າງເຊພຸ້ນແຫຼະ ບໍ່ແມ່ນຍ່າງເຊນັກບຸນນະ ຍ່າງເຊຫິວນອນ. ໂອ້ຍ ຍາມເຂົາຊິເອົາບຸນ ພາກັນຫຼັ່ງເມືອ ເຈົ້າຂອງວ່າຊຸມນີ້. ບັດຍາມເຂົາບໍ່ເອົາບຸນ ພັດນັ່ງເບິ່ງ ນັ່ງເອົານຳເຂົາຈົນແຈ້ງ. ແນວນີ້ກໍມີເດ້ ຈັ່ງວ່າຄິດເຫັນ. ແຕ່ວ່າມື້ນີ້ມາງັນ ຄົບງັນໂດຍການຟັງສັດຈະທຳໃຫ້ເຂົ້າໃຈ ນ້ອມເຂົ້າມາໃສ່ຕົນໃຫ້ແຈ່ມແຈ້ງ. ນ້ອມເຂົ້າມາໃສ່ຕົນໃຫ້ແຈ່ມແຈ້ງແລ້ວ ນຳໄປສູ່ການປະພຶດປະຕິບັດ. ນີ້ແຫຼະ ມັນໄດ້ບຸນໄດ້ກຸສົນເພີ່ມພູນບຸນຍາລາສີ ບຸນບາລະມີບ່ອນນີ້. ດັ່ງນັ້ນຈັ່ງວ່າອອນຊອນເດ້ ອອນຊອນບຸນ ອະນຸໂມທະນາບຸນ. ຄັນເວົ້າເປັນ ພະຍາ ຄັນເວົ້າເປັນຄຳກາບຄຳກອນ ຄືອາຈານສົມພົບຫັ້ນນະ ທາງຫຼວງກວ້າງ ສັງມາທ່ຽວຕັ້ງແຕ່ຂອກ ຄືຍາຄູວ່າ ໝົກປາແດກຕັ້ງໂຈໂກ້ ພັດລົງຈ້ຳຕັ້ງແຕ່ຕອງ. ເຫັນບໍ່ ໄທບ້ານຂ້ອຍຈ້ຳແຕ່ໃບຕອງແຫ້ງ ບໍ່ຖືກຕອນປາແດກ ເມືອບໍ່ໄດ້ຈ້ຳຊ້ຳ ໝົກປາແດກແຊບໆກໍໄດ້. ບ້ານເຮົາໃຄແນ່ ຈ້ຳເທິງໃບຕອງ ຈ້ຳເທິງໝົກປາແດກນຳກັນ ປົນກັນຢູ່ໃນຫັ້ນແຫຼະເນາະ ມັນຫາກຊິຖືກ. ອັນນີ້ກະເຮັດໃຫ້ເຮົາເຫັນວ່າ ໂອ້ ຖ້າຍັງບໍ່ມີຄວາມເຂົ້າອົກເຂົ້າໃຈ ກະຈະຈັບບຸນບໍ່ຖືກ ຫາບຸນບໍ່ເຫັນ ຈັບບຸນບໍ່ຖືກ ບໍ່ເຫັນເຊິ່ງຕອນບຸນ ບໍ່ເຫັນເຖິງບ່ອນຊິເອົາບຸນ ບໍ່ເຫັນເຖິງບ່ອນມັນຊິໄດ້ບຸນ ກະເລີຍບໍ່ຖືກ ໄດ້ແຕ່ອະບາຍະມຸກເມືອ ກະໄດ້ເມືອ ກະຄິດວ່າໄດ້ບຸນແລ້ວ. ດັ່ງນັ້ນ ໃນມື້ນີ້ ພວກເຮົາທັງຫຼາຍນີ້ ອາດຕະມາວ່າຊື່ນຊົມ ຄອບຄົວເຈົ້າພາບ ພາເຮັດພາທຳ ຮັກສາສິນ ຟັງເທດ ງານສົມໂພດເນາະ ສຳໂພຊະ ຄືເພິ່ນວ່າ ສົມໂພດຜ້າກະຖິນ ງານອົງກະຖິນ ຟັງເທດຟັງທຳ. ດັ່ງນັ້ນ ໃນອົງກະຖິນນີ້ ເພື່ອຄວາມຈະເລີນແຫ່ງບຸນແຫ່ງກຸສົນ ເພື່ອຄວາມປີຕິປາໂມດແຫ່ງຈິດແຫ່ງໃຈ ຍາຄູຈຶ່ງຈະຍົກເອົາອານິສົງທີ່ພໍຈະອະນຸມານໄດ້ ພໍຈະແນມເຫັນໄດ້ ມາສະແດງສູ່ຟັງໃນເລື່ອງຂອງອົງກະຖິນ. ຝ່າຍອານິສົງຂອງຄູບາອາຈານຜູ້ໄດ້ຮັບກະຖິນນີ້ມີຢູ່ຫ້າປະການ ແຕ່ຈະຂໍຍົກໄວ້ ຈະຍົກຂຶ້ນມາເວົ້າໃຫ້ຟັງແຕ່ຝ່າຍອຸບາສິກາອຸບາສົກ ຜູ້ກະທຳການກະຖິນ ຜູ້ຖວາຍຜ້າກະຖິນນີ້ ເຊິ່ງເຮົາກະຮູ້ກັນດີຢູ່ແລ້ວວ່າ ການໃຫ້ທານນີ້ມີຜົນຈິງ, ການໃຫ້ທານນີ້ມີອານິສົງຈິງ, ການໃຫ້ທານນີ້ບໍ່ສູນເປົ່າ ເມື່ອເຮັດເມື່ອທຳລົງໄປແລ້ວ ຍ່ອມເປັນບຸນ ຍ່ອມເປັນກຸສົນແກ່ເຮົາເຫຼົ່າທ່ານທັງຫຼາຍ ທຸກທ່ານທຸກຄົນ ຜູ້ໄດ້ເຮັດໄດ້ທຳ ໄດ້ຮ່ວມຈາຄະບໍລິຈາກທານ. ອັນນີ້ເປັນຜົນທີ່ຈະມີໄດ້ ຢ່າງເຊັ່ນເນາະ ຢ່າງເຊັ່ນວ່າຜູ້ໃຫ້ຜ້າ ໃນນິທິກັນທະສູດ ທີ່ພະພຸດທະອົງໄດ້ຊົງຕລັດສະແດງ ເວົ້າເລື່ອງວ່າຜູ້ໃຫ້ເຂົ້ານ້ຳຊື່ວ່າໃຫ້ກຳລັງ, ຜູ້ໃຫ້ຜ້າຜ່ອນແພພັນຊື່ວ່າໃຫ້ວັນນະ. ນີ້ ເຮົາຈັບເອົາຢູ່ໃນນີ້ມາບ່ອນໜຶ່ງ, ຜູ້ໃຫ້ຜ້ານີ້ຊື່ວ່າໃຫ້ວັນນະ. ວັນນະໃນທີ່ນີ້ ແປໄດ້ເປັນສອງຄວາມໝາຍ. ຄວາມໝາຍໜຶ່ງກໍຄືວັນນະຄືຄວາມດີ ຄືບຸນຄືກຸສົນນີ້ລະ ເປັນວັນນະຢ່າງໜຶ່ງ. ອີກຄວາມໝາຍທີສອງກໍຄືຜິວພັນວັນນະ. ນີ້ໄດ໋ ຜູ້ໃຫ້ຜ້າຈະຈະເລີນງອກງາມ ໄພບູນຜ່ອງອຳໄພຜ່ອງໃສ. ຄືດັ່ງເຮົາໄດ້ເວົ້າເລື່ອງອານິສົງຂອງຜູ້ຖວາຍຜ້າໄຕຈີວອນ ຄືການໃຫ້ຜ້ານີ້ເນາະ ທີ່ພະພຸດທະອົງຊົງຕລັດໃນກິນທະທະສູດ ວ່າຜູ້ໃຫ້ຜ້າຊື່ວ່າໃຫ້ວັນນະ ຄືການໃຫ້ວັນນະ ໃຫ້ຜິວພັນວັນນະທີ່ສວຍສົດງົດງາມ. ສັງເກດ ຄັນແມ່ນເວົ້າເປັນພາສາໂບຮານ ພາສາພໍ່ພາສາແມ່ ເປັນພາສາພະຍາກໍວ່າ ໄກ່ງາມຍ້ອນຂົນ ຄືເພິ່ນວ່າເນາະ, ຄົນງາມຍ້ອນແຕ່ງ ຄືເພິ່ນວ່າ. ຄັນໄດ້ໃສ່ຜ້າ ເສື້ອຜ້າອາພອນອັນງາມ ກະເຮັດໃຫ້ວັນນະຜຸດຜ່ອງ ເປັນ ສິ່ງທີ່ສວຍງາມ ໜ້າດູ ໜ້າເບິ່ງ ໜ້າຊົມ ໜ້າເຫຼື້ອມໃສ. ດັ່ງນັ້ນ ການໃຫ້ຜ້ານີ້ຈຶ່ງເປັນການໃຫ້ວັນນະ. ນອກຈາກເປັນການໃຫ້ວັນນະແລ້ວ, ການໃຫ້ທານກໍເປັນເຫດເປັນປັດໄຈໃຫ້ໂພຄະຊັບເກີດຂຶ້ນ, ມີຊັບຫຼາຍ, ມີໂພຄະຫຼາຍ. ຄັນຊິອະທິບາຍໃຫ້ເຂົ້າໃຈໃນພາສາເຮົາສະໄໝນີ້ຄືວ່າ ມີເຂົ້າຂອງເງິນທອງເຄື່ອງໃຊ້ ໄຮ່ນາຮົ້ວສວນຕ່າງໆນານາ ມີຫຼາຍ, ມີໄດ້ໂດຍງ່າຍ. ນັ້ນ ອານິສົງຂອງການຖວາຍທານ, ອານິສົງຂອງການໃຫ້ຜ້າ. ອັນນີ້ຄືເວົ້າໂດຍກວມລວມ. ຄັນເວົ້າໂດຍຫຍໍ້, ເວົ້າໂດຍຈຳເພາະກໍວ່າ ອານິສົງຂອງການຖວາຍຜ້າກະຖິນ ຈະໄດ້ອານິສົງແນວນັ້ນ ປະການທີໜຶ່ງ. ປະການທີສອງ ປະການທີສອງກໍຄື ເປັນທີ່ຮັກຂອງເທວະດາ ແລະ ມະນຸດທັງຫຼາຍ. ຜູ້ໃຫ້ທານ, ຜູ້ຖວາຍທານ, ນີ້ຄືເວົ້າລວມເນາະ. ຄັນເວົ້າຈຳເພາະກໍວ່າ ຜູ້ຖວາຍກະຖິນ, ຜູ້ທຳບຸນ, ຜູ້ເຮັດກອງກະຖິນ, ຖວາຍກະຖິນ ຫຼື ຜູ້ທີ່ໄດ້ຮ່ວມກອງກະຖິນ ຍ່ອມເປັນທີ່ຮັກຂອງເທວະດາ ແລະ ມະນຸດທັງຫຼາຍ. ອັນນີ້ເຫັນໄດ້ເນາະ, ເຫັນໄດ້ໃນປັດຈຸບັນໂລດແຫຼະ. ມີມິດສະຫາຍ ຍາດຕິພີ່ນ້ອງມາຮ່ວມຊື່ນຊົມ, ມາຮ່ວມຍິນດີ, ຮ່ວມອະນຸໂມທະນານຳ ດ້ວຍຄວາມເມດຕາຈິດ, ດ້ວຍຄວາມປະສົງດີ, ດ້ວຍຄວາມຫວັງອະນຸໂມທະນານຳເຊິ່ງບຸນເຊິ່ງກຸສົນ, ຍ່ອມເປັນທີ່ຮັກຂອງເທວະດາ ແລະ ມະນຸດທັງຫຼາຍ. ບັດນີ້ ຊື່ສຽງອັນດີງາມ, ກຽດຕິສັບອັນດີງາມຂອງເຮົາ, ຜູ້ເຮັດ, ຜູ້ກະທຳ, ຜູ້ຖວາຍ ກໍຍ່ອມແຜ່ໄປໃນທິດທັງປວງ, ທັງຕາມລົມ ແລະ ກໍທັງທວນລົມ. ຄືຍາຄູຢູ່ໄກໆ ກໍຍັງໄດ້ຍິນຂ່າວ, ໂອ້ຍ ໂຍມແມ່ເພິ່ນຕັ້ງກອງກະຖິນໄດ໋ມື້ນີ້, ເຮັດບຸນກະຖິນຢູ່ເຮືອນ. ໂອ້ ເປັນສິ່ງທີ່ໜ້າຍິນດີ, ເປັນສິ່ງທີ່ໜ້າຊື່ນຊົມ, ເປັນສິ່ງທີ່ໜ້າອະນຸໂມທະນາ. ຊື່ສຽງກໍພົ້ງຂະຈອນໄປ. ບັດນີ້ ອານິສົງອີກຕໍ່ມາກໍຄື ຈະເຮັດໃຫ້ຈິດໃຈຂອງເຮົາສະຫງົບຮົ່ມເຢັນ ດ້ວຍສິນດ້ວຍທຳທີ່ເຮົາປະຕິບັດ ໃນຂໍ້ສິນໃນຂໍ້ທຳ ມີຄວາມບໍ່ເດືອດເນື້ອຮ້ອນໃຈເປັນຜົນ, ຕັ້ງຢູ່ໃນສິນ, ພຽນຢູ່ໃນທຳ, ຈາຄະໃຫ້ທານບໍລິຈາກ, ຈິດໃຈຍ່ອມຮົ່ມເຢັນ, ຈິດໃຈຍ່ອມເກີດປີຕິ, ຈິດໃຈຍ່ອມເກີດປາໂມດ, ປີຕິປາໂມດປັດສັດທິ, ແລ້ວຈິດໃຈຍ່ອມຕັ້ງໝັ້ນດ້ວຍຄຸນນະທຳ, ດ້ວຍບຸນດ້ວຍກຸສົນອັນຍິ່ງ. ນີ້ເປັນເຫດທີ່ໄດ້ມາຈາກການຖວາຍທານ, ເປັນເຫດທີ່ໄດ້ມາຈາກການຖວາຍອົງກະຖິນ ຫຼືວ່າຜ້າກະຖິນນີ້. ປະການສຸດທ້າຍບາດນີ້, ປະການສຸດທ້າຍ ອັນນີ້ຄືໃນຄວາມສຸກ ໃນສິ່ງທີ່ຈະໄດ້ຮັບ ໄດ້ອານິສົງໃນປັດຈຸບັນເນາະ. ປະການສຸດທ້າຍຄືເມື່ອລະຈາກໂລກນີ້ໄປແລ້ວ ຍ່ອມເຂົ້າເຖິງສຸຄະຕິໂລກສະຫວັນເປັນທີ່ຫວັງ ເປັນທີ່ໄປໃນເບື້ອງໜ້າ. ກະປົກກະຕິຂອງອານິສົງຂອງການໃຫ້ທານ ກະເພິ່ນຕລັດໄວ້ຢ່າງນີ້ ອານິສົງກະໄດ້ ເມື່ອລະຈາກໂລກນີ້ໄປແລ້ວ ກໍຍ່ອມເຂົ້າເຖິງສຸຄະຕິ. ດັ່ງນັ້ນຈຶ່ງວ່າການໃຫ້ທານນີ້ມີຜົນເດີ, ການໃຫ້ທານນີ້ມີອານິສົງຈິງເດີ. ເຮົາຈົ່ງປື້ມໃຈປີຕິໃຈເຖີດວ່າ ໂອ້ ກາລະຄັ້ງໜຶ່ງ ບັນທຶກບຸນໄວ້ວ່າກາລະຄັ້ງໜຶ່ງເຮົາເຄີຍໄດ້ສ້າງສົມອົບຮົມບາລະມີບຸນຍາລາສີ ຖວາຍຜ້າກະຖິນແດ່ເຫຼົ່າພະເຈົ້າພະສົງ, ໄດ້ສາກນ້ຳທຳບຸນໃນວັດວາອາຮາມ. ອັນນີ້ເປັນບຸນຂອງເຮົາແລ້ວເນາະ, ເປັນລາບຂອງເຮົາແລ້ວເນາະ, ເປັນ ປັນລາບອັນປະເສີດຢ່າງຍິ່ງແລ້ວ ທີ່ເຮົາໄດ້ເຮັດໄດ້ທຳ ຄືການໃຫ້ທານນີ້. ແລະອີກໃນພະສູດໜຶ່ງ ພະພຸດທະອົງກໍຍັງຊົງໄດ້ຕັດໄວ້ອີກວ່າ ເປັນການຝັງຂຸມຊັບ ເປັນການຝັງຂຸມຊັບ ເຊິ່ງມີປາກົດຂໍ້ຄວາມຢູ່ໃນພະສຸດຕັນຕະປິດົກ ຂຸດທະກະນິກາຍ ຂຸດທະປາທະ ຫົວທີ 25 ໃນເລື່ອງນິທິກັນທະສູດ ເວົ້າດ້ວຍເລື່ອງການຝັງຂຸມຊັບ. ໜຶ່ງໃນນັ້ນມີທານ, ການໃຫ້ທານ ເປັນການຝັງຂຸມຊັບ. ເພິ່ນເວົ້າຂໍ້ຄວາມເບື້ອງຕົ້ນ ເວົ້າໃຫ້ຮູ້ຈັກຊື່ຂອງຊັບຊະກ່ອນ. ຊັບກໍຄືພວກຊັບສິນເງິນທອງເຂົ້າຂອງ, ຊັບຄືເຄື່ອງອາໄສ, ເຄື່ອງອາໄສນີ້ແຫຼະເປັນຊັບ. ຄືເຮົາມີເງິນນີ້ແຫຼະ ເຮົາອາໄສເງິນໃນການປະຄັບປະຄອງຊີວິດ ໃນການໃຊ້ຊີວິດ. ດັ່ງນັ້ນ ອັນນີ້ກໍຈັດເປັນຊັບປະເພດໜຶ່ງ. ມີໄຮ່ນາຮົ້ວສວນ ນັ້ນກໍເປັນອີກຊັບອີກປະເພດໜຶ່ງ. ມີວັດຖຸເງິນທອງເຂົ້າຂອງ ອັນນັ້ນເປັນຊັບອີກປະເພດໜຶ່ງ. ດັ່ງນັ້ນ ເມື່ອຊັບເຫຼົ່ານີ້ ບຸກຄົນບໍ່ຮູ້ວິທີຝັງຢ່າງປະເສີດ, ເມື່ອມີຊັບເຫຼົ່ານີ້ແລ້ວກໍເອົາໄປຝັງໄວ້ຕາມດິນຕາມຫຍ້າ ໃນສະໄໝກ່ອນຫັ້ນນະ, ໄປຝັງໄວ້ເລິກໆ ໃຫ້ມັນປອດໄພ. ເພິ່ນເຫັນນັ້ນແຫຼະ ເພິ່ນເຫັນເຂົາຊາວບ້ານເອົາໄປຝັງ, ຮູ້ວ່າເຂົາໄປຝັງຊັບໄວ້ ເພື່ອຈະໄດ້ໃຊ້ອຳນວຍປະໂຫຍດໃນຍາມເກີດເຂົ້າຍາກໝາກແພງ, ໃນຍາມເກີດທຸກພິກຄະໄພ, ໃນຍາມເກີດການບໍ່ສະຫງົບແກ່ບ້ານແກ່ເມືອງ, ເກີດຈະລາຈົນວ່າຊັ້ນຊະ, ກໍຊິໄດ້ເອົາຊັບນີ້ຂຶ້ນມາໃຊ້, ເພິ່ນຄິດວ່າຊັ້ນ, ກໍເລີຍໄດ້ເອົາໄປຝັງໄວ້ໃນທີ່ເລິກ, ໄປຝັງໄວ້ໃນທີ່ເລິກ ຈົນເຖິງນ້ຳພຸ້ນແຫຼະ, ເລິກໆ ຝັງໄວ້ຢ່າງດີວ່າຊັ້ນຊະ, ຄິດວ່າມັນຊິປອດໄພ. ແຕ່ວ່າມີບາງຄັ້ງບາງຄາວ ຊັບເຫຼົ່ານັ້ນ ເຈົ້າຂອງຜູ້ຝັງຫັ້ນລືມກໍມີ, ລືມບ່ອນຝັງກໍມີໄດ໋. ບາງຄັ້ງບາງຄາວ ພວກນາກ ພວກນາກ ພວກຄົນທັນ ພວກນາກເອົາໄປກໍມີ, ຫຼືບາງຄັ້ງບາງຄາວຊັບນະເຄື່ອນທີ່ກໍມີ, ມັນເຄື່ອນທີ່ກໍເປັນໄປໄດ້. ຫຼືບາງຄັ້ງບາງຄາວ ທາຍາດອັນບໍ່ເປັນທີ່ຮັກ, ໝາຍເຖິງວ່າທາຍາດຂອງເຮົາ ຍາດພີ່ນ້ອງທີ່ເຂົາຮູ້ວ່າເຮົາໄປຝັງຊັບໄວ້ ໄປລັກຂຸດເອົາໄປກໍມີ. ນັ້ນຂະໜາດວ່າເຮົາຄິດວ່າເຮົາໄວ້ໃນທີ່ເລິກແລ້ວ ໄວ້ໃນທີ່ປອດໄພແລ້ວ ກໍຍັງບໍ່ໄດ້ປອດໄພສະເໝີໄປ. ອັນນັ້ນໝາຍເຖິງໃນອະດີດ, ມາໝາຍເຖິງປັດຈຸບັນໄດ໋ບາດນີ້, ໝາຍເຖິງປັດຈຸບັນກໍວ່າຝາກໄວ້ທະນາຄານຊັ້ນນຳຢ່າງດີ, ແຕ່ກໍຍັງມີບາງຄັ້ງຄາວ ເຮົາເຄີຍໄດ້ຍິນຢູ່ວ່າ ຖືກຄໍເຊັນເຕີຫຼອກ ວ່ານະ, ບັນຊີຖືກແຮັກ ວ່າ ກໍຍັງເປັນບາງຄັ້ງບາງຄາວທີ່ເປັນອັນຕະລາຍຕໍ່ຊັບໄດ້. ແຕ່ຊັບທີ່ບຸກຄົນຝັງໄວ້ດີແລ້ວດ້ວຍທານ ເຫັນບໍ່? ຄືການຈາຄະ ການສະຫຼະ ການໃຫ້ ການແບ່ງປັນນີ້ ຊັບອັນນີ້ເດ້ ທີ່ຝັງໄວ້ດີແລ້ວ ຝັງໄວ້ດ້ວຍການໃຫ້ທານ ຄືຈັ່ງຍາດໂຍມເຮັດມື້ນີ້ ກະທຳມື້ນີ້ ເຈົ້າພາບເຈົ້າສັດທາເຮັດມື້ນີ້ ນີ້ຊື່ວ່າການຝັງຊັບໄວ້ຢ່າງປອດໄພເດ້ນີ້. ຝັງໄວ້ດ້ວຍການໃຫ້ທານ. ໂອ້ຍ ຍາຄູມີແຕ່ຊິຍົວະແມ່ອອກທານນີ້ບໍ? ບໍ່ແມ່ນ ບໍ່ແມ່ນແຕ່ທານດອກ. ສິນກໍດີ ກໍເປັນຂຸມຊັບຄືກັນ ຫຼືວ່າການຝຶກຕົນ ການຂົ່ມໃຈຄືທຳມະ ທານ ສິນ ທຳມະ ກໍສັນຍາມະ ຄືຄວາມສຳລວມໃນກາຍ ວາຈາ ໃຈນີ້ກໍດີ. ຄວາມສຳລວມໃນກາຍ ວາຈາ ໃຈ ອັນນີ້ກໍເປັນຂຸມຊັບໃນທັງສີ່ປະການນີ້ ທານ ສີນ ທຳມະ ແລະກໍສັນຍະມະ ຄືຄວາມຂົ່ມໃຈ ຄວາມຝຶກຕົນ ຝຶກພຽນ ຝຶກຕົນແນວໃດ? ຝຶກຕົນເປັນຜູ້ພຽນ ພຽນລະອະກຸສົນ ເຫັນບໍ່? ພຽນລະອະກຸສົນທີ່ເກີດຂຶ້ນແລ້ວບໍ່ໃຫ້ເກີດຂຶ້ນ ພຽນສ້າງກຸສົນທີ່ຍັງບໍ່ເກີດໃຫ້ເກີດຂຶ້ນ ໃຫ້ມີຂຶ້ນ ພຽນລະກຸສົນທີ່ເກີດຂຶ້ນແລ້ວໃຫ້ດັບໄປ. ນັ້ນຄືຄວາມຂົ່ມ ຄວາມຝຶກຕົນ ຄວາມສຳລວມໃນກາຍ ໃນວາຈາ ໃນໃຈ ນີ້ກໍເປັນຂຸມຊັບຄືກັນ. ຖ້າເຮົາໄປຮອດພຸ້ນ ຄັນເວົ້າໃຫ້ເຂົ້າໃຈງ່າຍໆ ກໍຄືວ່າການປະຕິບັດທຳຫັ້ນແຫຼະນະ ເນາະ. ເວົ້າໃຫ້ມັນເຂົ້າໃຈງ່າຍໆ ແຈ້ງໆ ພາສາປັດຈຸບັນກໍຄືວ່າ ທຳມະ ຫຼືວ່າສັນຍາມະ ຄືການປະຕິບັດທຳ ສົມຄວນແກ່ທຳຫັ້ນແຫຼະ. ນັ້ນກໍເປັນຂຸມຊັບເດ້. ບາດນີ້ຄັນເຮົາໄປຍັງບໍ່ຮອດພຸ້ນເດ້ ຍັງໄປບໍ່ຮອດການປະຕິບັດທຳ ຍັງໄປບໍ່ຮອດການຮັກສາສິນອັນເປັນນິດສິນ ເປັນອະລິຍະສິນອັນບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ຜ່ອຍເດ້. ເຮົາກໍເລີ່ມໄປແຕ່ທານພີ້ແຫຼະກ່ອນ ຄືຈັ່ງຍາດໂຍມພໍ່ອອກແມ່ອອກເຮັດໃນມື້ນີ້ ນີ້ກໍຖືວ່າເປັນຂຸມຊັບອັນໜຶ່ງ. ຂຸມຊັບອັນນີ້ນີ້ໃຫ້ຜົນອັນໜ້າປາດຖະໜາ ອັນໜ້າຮັກໃຄ່ ອັນໜ້າພໍໃຈເດ້. ເອົາ ນອກຈາກນີ້ແນ່ນອນ ນອກຈາກການທານ ນອກຈາກສິນ ນອກຈາກການສຳລວມລະວັງ ການຝຶກຕົນນີ້ໄດ້ມີຫຍັງ? ກໍມີການປະຕິບັດໃນມານດາບິດາກໍດີ ການປະຕິບັດໃນມານດາບິດາ ຫຼືໃນບຸກຄົນ ໃນແຂກທີ່ມາຫາກໍດີ ຂຸມຊັບອັນນີ້ຊື່ວ່າຝັງໄວ້ດີແລ້ວ ອັນຈະຕິດຕາມຕົນໄປ ເຫັນບໍ່? ຕິດຕາມຕົນເຮົາໄປ. ເພາະສະນັ້ນແລ້ວ ໃນບັນດາໂພຄະທັງຫຼາຍ ເຮົາຈຳຕ້ອງລະໄປ ຍ່ອມພາໄປໄດ້ສະເພາະຂຸມຊັບນີ້ເທົ່ານັ້ນ. ຂຸມຊັບນີ້ເທົ່ານັ້ນຄືຫຍັງ? ຄືບຸນ ເຫັນບໍ່? ຖ້າລະໄປແລ້ວ ນີ້ແຫຼະຄືຈັ່ງເອີ້ນວ່າ ຊັບທີ່ຝັງໄວ້ໃນໂລກນີ້ນະ ເປັນເຄື່ອງອາໄສເທົ່ານັ້ນ. ເປັນພຽງເຄື່ອງອາໄສອຳນວຍຄວາມສະດວກໃຫ້ເຮົາຕອນຍັງມີຊີວິດຢູ່, ແຕ່ຖ້າລະໂລກນີ້ໄປແລ້ວ ເຮົາຕ້ອງອາໄສຂຸມຊັບ ຄືທານ ຄືສິນ ຄືການປະພຶດສຳລວມລະວັງ. ອັນນີ້ໄດ໋ທີ່ຈະຕາມໄປ ທີ່ຈະນຳໄປໄດ້ ຄືຂຸມຊັບນີ້ເທົ່ານັ້ນ. ເພາະສະນັ້ນແລ້ວ ຂຸມຊັບນີ້ເປັນຂຸມຊັບທີ່ປອດໄພ ຄັນໄດ້ກະທຳລົງໄປແລ້ວ ບຸນເກີດຂຶ້ນແລ້ວແກ່ຈິດແກ່ໃຈຂອງເຮົານັ້ນນະ ໂຈນກໍບໍ່ສາມາດທີ່ຈະລັກເອົາບຸນໃນຈິດໃນໃຈຂອງເຮົາໄປໄດ້. ຫຼືວ່າສັດຕູໝູ່ມານກໍບໍ່ສາມາດທຳຮ້າຍບຸນທີ່ມີໃນຈິດໃນໃຈຂອງເຮົາໄດ້. ພະລາຊາມະຫາກະສັດເຈົ້າໜ້າທີ່ບ້ານເມືອງກໍບໍ່ສາມາດທີ່ຈະມາຍຶດ ມາສັ່ງການເອົາບຸນທີ່ຢູ່ໃນຈິດໃນໃຈຂອງເຮົາໄປໄດ້ ທີ່ເຮົາໄດ້ເຮັດໄດ້ທຳແລ້ວ. ດັ່ງນັ້ນ ຂຸມຊັບນີ້ຈັ່ງເປັນທີ່ເພິ່ງແມ້ນແຕ່ເທວະດາ ແລະ ມະນຸດທັງຫຼາຍ. ເພາະວ່າຫຍັງຄືວ່າເປັນທີ່ເພິ່ງ? ກໍເປັນທີ່ເພິ່ງແຫຼະ ຖ້າໄປສູ່ສຸຄະຕິ ກໍອາໄສເຊິ່ງບຸນນີ້ ຈຶ່ງໄດ້ນຳໄປເກີດ ໄປອຸບັດໃນສຸຄະຕິໂລກສະຫວັນ ເປັນເທວະດາກໍດີ. ຖ້າໄປເກີດໃນມະນຸດກໍດີ ຜູ້ທີ່ຈະມັ່ງມີສີສຸກ ມີຮູບສວຍຮູບງາມ ກໍດ້ວຍບຸນນີ້. ດັ່ງນັ້ນ ໃນຂຸມຊັບນີ້ເພິ່ນຈຶ່ງວ່າເປັນສິ່ງທີ່ໜ້າປາດຖະໜາ ໜ້າພໍໃຈເປັນຢ່າງຍິ່ງ. ເປັນແນວໃດຄືວ່າເປັນສິ່ງທີ່ໜ້າປາດຖະໜາ ໜ້າພໍໃຈເປັນຢ່າງຍິ່ງ? ອານິສົງຂອງບຸນນັ້ນນະ ທີ່ຈະໄດ້ເມື່ອເຮົາເຮັດເຮົາທຳນະ ຄວາມເປັນຜູ້ມີຜິວພັນງາມ ມີສວດຊົງສົມສ່ວນ ມີສຽງໄພເລາະ ມີຮູບສວຍຮູບງາມ ຄວາມເປັນໃຫຍ່ ຄວາມເປັນຜູ້ໃນການໄດ້ບໍລິວານອັນຫຼາຍ ອິດທິຜົນທັງປວງນັ້ນ ອັນເທວະດາ ແລະ ມະນຸດຍ່ອມໄດ້ດ້ວຍບຸນນີ້ ຍ່ອມໄດ້ດ້ວຍບຸນນີ້ ຍ່ອມໄດ້ດ້ວຍຂຸມຊັບອັນນີ້ ຍ່ອມໄດ້ດ້ວຍຂຸມຊັບ ຄືການໃຫ້ທານ ຄືການຮັກສາສິນ ຄືການສຳລວມລະວັງ ນີ້ໄດ້ດ້ວຍຜົນບຸນອັນນີ້ ບໍ່ແມ່ນໄດ້ດ້ວຍການໄປຝັງໄວ້ໃນດິນເລິກໆ ບໍ່ແມ່ນໄປຝາກໄວ້ໃນທະນາຄານດີໆ ຈະບໍ່ສຳເລັດປະໂຫຍດໃນບຸນນັ້ນ. ເພາະສະນັ້ນແລ້ວ ໃນບຸນອັນນີ້ຈຶ່ງ ຂຸມຊັບອັນນີ້ຈຶ່ງເປັນສິ່ງທີ່ໜ້າປາດຖະໜາ ໜ້າຮັກໃຄ່ ໜ້າພໍໃຈ. ແມ່ນຕັ້ງແຕ່ຄວາມເປັນໃຫຍ່ ເປັນພະລາຊາ ເປັນເຈົ້າເປັນນາຍກໍດີ ຫຼືແມ່ນແຕ່ຄວາມເປັນໃຫຍ່ໃນເທວະດາທີ່ຢູ່ໃນຊັ້ນນິກາຍ ຄວາມເປັນໃຫຍ່ໃນເທວະລາດເໜືອໝູ່ເທວະດາທັງປວງ ກໍຍັງຕ້ອງອາໄສບຸນຈັ່ງໄດ້ ອາໄສຂຸມຊັບ ອາໄສບຸນອັນນີ້. ຄວາມເປັນຜູ້ພຽບພ້ອມດ້ວຍມະນຸດສົມບັດ ຄວາມຍິນດີໃນເທວະໂລກ ຫຼືພະນິບພານກໍດີ ອິດທິຜົນທັງປວງນັ້ນ ກໍຍັງຕ້ອງອາໄສບຸນນີ້. ບຸນຄືເຮົາເຮັດເຮົາທຳ ກໍຍັງຕ້ອງອາໄສບຸນວ່າຊັ້ນຊະ ເປັນເຄື່ອງນຳໄປ ຈຶ່ງຈະສຳເລັດປະໂຫຍດນັ້ນ. ອັນນີ້ຄືໃນການຝັງຂຸມຊັບນີ້ໄດ້ອານິສົງ ໄດ້ບຸນ ແລະກໍເປັນສິ່ງທີ່ໜ້າປື້ມໃຈ ໜ້າປີຕິໃຈ ຄືຈັ່ງເຮົາເຮັດເຮົາທຳໃນມື້ນີ້ລະ ພາກັນເຮັດພາກັນທຳໃນມື້ນີ້. ນີ້ລະຄືການຝັງຂຸມຊັບໄວ້ດ້ວຍທານ ໃນກາລະທານ. ດັ່ງນັ້ນແລ້ວຈຶ່ງວ່າເຮົາມີໂອກາດອັນດີແລ້ວ ທີ່ໄດ້ເຮັດໄດ້ທຳ ຕອນທີ່ເຮົາຍັງແຂງແຮງຢູ່ ຕອນທີ່ເຮົາຍັງມີຊີວິດຢູ່ ຕອນທີ່ເຮົາຍັງມີລົມຫາຍໃຈຢູ່ ເຮົາໄດ້ຕື່ນໂຕ ແມ່ນບໍ່? ຕື່ນໂຕ ໄດ້ເຮັດໄດ້ທຳ ໄດ້ເຮັດໄດ້ທຳ. ໃນເມື່ອເຮົາໄດ້ເຮັດໄດ້ທຳແລ້ວກະ ເປັນບຸນເປັນກຸສົນແກ່ຈິດແກ່ໃຈ ເກີດຂຶ້ນໃນຈິດໃນໃຈຂອງເຮົາ. ເມື່ອເກີດຂຶ້ນໃນຈິດໃນໃຈຂອງເຮົາ ກໍເປັນຂຸມຊັບຢ່າງດີໃຫ້ເຮົາ ທີ່ຈະນຳຕົນໄປສູ່ສະຖານທີ່ອັນປະເສີດ ທີ່ຈະນຳຕົນໄປສູ່ສຸຄະຕິ. ດັ່ງນັ້ນແລ້ວ ເຮົາໄດ້ເຮັດໄດ້ທຳນີ້ຖືວ່າດີແລ້ວເນາະ ໄດ້ມີໂອກາດໄດ້ເຮັດໄດ້ທຳ ເປັນສິ່ງທີ່ໜ້າຊື່ນຊົມເດ້ ເປັນສິ່ງທີ່ໜ້າອະນຸໂມທະນາເປັນຢ່າງຍິ່ງ. ຖ້າວ່າຄືລາງຄົນເນາະ ເຮົາເຫັນຈົນເຖົ້າ ຍັງບໍ່ໄດ້ມີໂອກາດໄດ້ເຮັດບຸນກໍມີເດ້. ມັນບໍ່ຄິດຢາກເຮັດ ມັນບໍ່ມີສັດທາ ຈົນເສຍຊີວິດກໍຍັງບໍ່ໄດ້ເຮັດບຸນກະຖິນນຳໝູ່ຈັກເທື່ອກໍມີ. ມັນບໍ່ມີສັດທາ ມັນບໍ່ມີກຳລັງ ມັນບໍ່ຄິດຢາກເຮັດຢາກທຳ. ເພາະຫຍັງ? ເພາະບໍ່ເຫັນເຊິ່ງປະໂຫຍດ. ດັ່ງນັ້ນ ເຮົາຈະຍົກເອົາອີກສູດໜຶ່ງທີ່ເຍືອງໃຫ້ເຮົາເຫັນວ່າ ເຮົານີ້ເປັນຜູ້ໂຊກດີແລ້ວ ທີ່ໄດ້ມີໂອກາດໄດ້ເຮັດໄດ້ທຳ ຄືເລື່ອງຂອງປະໂຕທະສູດ ໃນສຸດຕັນຕະປິດົກ ອັງຄຸດຕະລະນິກາຍ ຈະຕຸກກະນິບາດ ຫົວທີ 21 ເພິ່ນເວົ້າເລື່ອງບຸລຸດອາຊາໄນສີ່ຈຳພວກ ປຽບບຸກຄົນດ້ວຍອາຊາໄນສີ່ຈຳພວກ. ອາຊາໄນກໍຄືມ້າ. ພະພຸດທະອົງໄດ້ຊົງຕັດວ່າ ພິກຂຸທັງຫຼາຍ ມ້າອາຊາໄນ ອາຊາໄນຄືການຝຶກ ຜູ້ທີ່ໄດ້ຝຶກດີແລ້ວ ຕົວຈະເລີນສີ່ຈຳພວກນີ້ມີປາກົດຢູ່ໃນໂລກ ສີ່ປະເພດນະ ມີປາກົດຢູ່ໃນໂລກ. ມ້າອາຊາໄນບາງຕົວ ໃນໂລກນີ້ ພຽງຕັ້ງແຕ່ເຫັນແສ້ ພຽງແຕ່ເຫັນແສ້ຂອງເຈົ້າຂອງ ຂອງຜູ້ຝຶກຫັ້ນນະ ເຫັນເງົາຂອງແສ້ຊື່ໆ ເງືອກຂຶ້ນຊື່ໆ ເງືອດນະ ບໍ່ທັນໄດ້ຕີຊ້ຳ ກໍມີຄວາມຕື່ນຕົວແລ້ວ ສະຫຼົດສັງເວດແລ້ວ ວ່າ ໂອ້ ມື້ນີ້ທ່ານເຈົ້າຂອງນີ້ຕ້ອງການໃຫ້ເຮົາທຳຢ່າງນີ້ຢ່າງນີ້ ເຮົາກໍຈະທຳຢ່າງນີ້ຢ່າງນີ້ຕອບແທນ ແລ້ວກໍກະທຳຕາມ. ຍົກຕົວຢ່າງກໍເວົ້າງ່າຍໆ ຄືວ່າ ພຽງແຕ່ວ່າເຈົ້າຂອງເງື້ອແສ້ຂຶ້ນນະ ມ້າອາສະໄນນີ້ກໍຍ່າງໂລດແຫຼະ ຍ່າງໂລດ ຄືຮູ້ຄວາມປະສົງ ຕື່ນໂຕໄວ ມີຄວາມຕື່ນໂຕໄວ ປະເພດທີໜຶ່ງ. ປະເພດທີສອງ ເງືອດແສ້ຂຶ້ນແລ້ວກະບໍ່ໄດ້ຕື່ນໂຕ ບໍ່ໄດ້ສະຫຼົດສັງເວດໃຈ ກະເຊີຍຢູ່ ຈົນກະທັ່ງແສ້ຕີລົງຈົນເຖິງຂົນ ຈົນເຖິງຮູຂຸມຂົນ ຈັ່ງໄດ້ຕື່ນໂຕ ຈັ່ງໄດ້ຕື່ນໂຕ ຈັ່ງໄດ້ສະຫຼົດສັງເວດ ຈັ່ງໄດ້ເຂົ້າໃຈວ່າ ໂອ້ ເຮົາຈະທຳຕາມເຈົ້າຂອງໄປແນວນີ້. ນີ້ຄືອາສະໄນປະເພດທີສອງ. ອາສະໄນປະເພດທີສາມ ກໍຄືເຫັນແສ້ແລ້ວກໍບໍ່ຕື່ນໂຕ ແສ້ເຂົາຕີລົງຮອດຮູຂຸມຂົນກໍຍັງບໍ່ຕື່ນໂຕ ຈົນຮອດຊີ້ນ ຕີເຂົ້າໄປຈົນຮອດໃນຊີ້ນ ຈັ່ງໄດ້ເກີດຄວາມຕື່ນໂຕ ຄວາມສະຫຼົດສັງເວດ ຈຶ່ງໄດ້ກະທຳຕາມສິ່ງທີ່ເຈົ້າຂອງປາດຖະໜາ ກໍຈັ່ງຊິໄດ້ຍ່າງໄປ ຈັ່ງຊິໄດ້ເຮັດຕາມຜູ້ຝຶກວ່າຊັ້ນຊະ. ນັ້ນຄືໂຕທີສາມ. ໂຕທີສີ່ກໍເຊັ່ນດຽວກັນ. ໂຕທີສີ່ກໍເຫັນເຂົາເງືອດແສ້ກໍເຊີຍ ຕີລົງມາຈົນຮອດຮູຂຸມຂົນກໍເຊີຍ ຕີເຂົ້າໄປຈົນຮອດຊີ້ນກໍເຊີຍ ຈົນຄຸ້ງກະດູກ ຕີແສ້ ຫຼືວ່າແທງແສ້ ແທງປະຕັກຫັ້ນນະ ຈົນຮອດກະດູກ ຈັ່ງໄດ້ຮູ້ເມື່ອ ຈັ່ງໄດ້ເກີດຄວາມສະຫຼົດສັງເວດໃນໃຈ ວ່າ ໂອ້ ມື້ນີ້ທ່ານເຈົ້າຂອງນີ້ຕ້ອງການຈະໃຫ້ເຮົາເຮັດຢ່າງນີ້ ເຮົາຈະເພິ່ງກະທຳຢ່າງນີ້ໃຫ້ທ່ານເຈົ້າຂອງນີ້. ອັນນີ້ຄືມ້າສີ່ປະເພດນີ້ມີປາກົດຢູ່ໃນໂລກສັນໃດ ບຸກຄົນກໍມີປາກົດຢູ່ໃນໂລກສັນນັ້ນຄືກັນ. ບຸກຄົນກໍມີປາກົດຢູ່ໃນໂລກສັນນັ້ນຄືກັນ. ຄືແນວໃດ? ພິກຂຸທັງຫຼາຍ, ບຸລຸດອາສະໄນສີ່ຈຳພວກກໍມີປາກົດຢູ່ໃນໂລກເຊັ່ນດຽວກັນ. ບຸລຸດອາສະໄນຜູ້ຈະເລີນບາງຄົນ ພໍແຕ່ໄດ້ຍິນຂ່າວວ່າ ໃນບ້ານພູນ ບ້ານອື່ນ ເມືອງອື່ນ ແຂວງອື່ນພຸ້ນ ໄດ້ຍິນຂ່າວວ່າມີຜູ້ຍິງຜູ້ຊາຍເຂົາໄດ້ຮັບຄວາມທຸກ ຫຼືວ່າເຂົາຕາຍ ພຽງແຕ່ໄດ້ຍິນຂ່າວຊື່ໆເນາະ ວ່າເຂົາຕາຍ ກໍເກີດຄວາມສະຫຼົດສັງເວດໃຈແລ້ວ ໂອ້ຍ ຊີວິດນີ້ເປັນຂອງບໍ່ແນ່ນອນເນາະ ຊີວິດນີ້ເປັນຂອງບໍ່ຢັ້ງຢືນເນາະ. ເມື່ອເກີດຄວາມສະຫຼົດສັງເວດແນວນັ້ນ ກໍຟ້າວສ້າງບຸນ ຟ້າວສ້າງກຸສົນ ອົບຮົມຄຸນງາມຄວາມດີ ຈະເລີນບຸນ ຈະເລີນກຸສົນ ຟ້າວຫາສະບຽງ ຟ້າວຫາຂຸມຊັບໃຫ້ຕົນເອງ. ອັນໃດພໍເຮັດໄດ້ດ້ວຍການໃຫ້ທານ ດ້ວຍການຮັກສາສິນ ດ້ວຍການຈະເລີນພາວະນາ ກໍເຮັດຕາມກຳລັງ. ເກີດຄວາມສະຫຼົດສັງເວດ ພໍແຕ່ໄດ້ຍິນຂ່າວວ່າເຂົາຕາຍເດ້ ໂອ້ ມື້ໜຶ່ງຄວາມຕາຍຈະມາເຖິງເຮົາແລ້ວ ຟ້າວເຮັດກ່ອນ ຟ້າວເຮັດຄຸນງາມຄວາມດີກ່ອນ ເປັນຕົ້ນ. ນັ້ນຊື່ວ່າບຸລຸດຜູ້ຈະເລີນປະເພດທີໜຶ່ງ ມີປາກົດຢູ່ໃນໂລກ ປຽບຄືມ້າເນາະ. ບາດນີ້ປະເພດທີສອງ ປະເພດທີສອງນີ້ ແມ່ນແຕ່ໄດ້ຍິນວ່າຢູ່ບ້ານອື່ນ ເມືອງອື່ນ ແຂວງອື່ນ ເຂົາໄດ້ຮັບທຸກ ຫຼື ເຂົາຕາຍ ກໍບໍ່ໄດ້ມີຄວາມສະຫຼົດສັງເວດນະ ບໍ່ໄດ້ມີຄວາມຕື່ນໂຕ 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 ຍັງປະໝາດຢູ່ວ່າຊັ້ນຊະ. ຈົນກະທັ່ງວ່າໄດ້ເຫັນຄົນ ໃກ້ໂຕ ໄດ້ເຫັນຄົນໃກ້ໂຕໃນບ້ານ ຫຼືໃນໃກ້ບ້ານຂ້າງບ້ານ ລົ້ມຫາຍຕາຍຈາກ ຈຶ່ງໄດ້ເກີດຄວາມສະຫຼົດສັງເວດ. ໂອ້ຍ ສັງເວດໃຈ ມື້ໃດເດ້ເນາະ ຊິມາຮອດເຮົາ ເຫັນກັນຢູ່ລັດໆຢູ່ນາ ມາມື້ນີ້ຕາຍແລ້ວ. ເກີດຄວາມສະຫຼົດສັງເວດໃຈແລ້ວກະຕັ້ງຄວາມພຽນໄວ້ໃນໃຈ ກະທຳຄຸນງາມຄວາມດີ ສ້າງບຸນສ້າງກຸສົນ ໃຫ້ທານ ຮັກສາສິນເປັນຕົ້ນ. ນີ້ ບຸລຸດຜູ້ຈະເລີນ ອາສະໄນ ຄືຜູ້ຝຶກດີແລ້ວ. ບຸລຸດຜູ້ຈະເລີນປະເພດທີສອງນີ້ ເປັນແນວນີ້ ມີປາກົດຢູ່ໃນໂລກ. ບາດນີ້ປະເພດທີສາມ ປະເພດທີສາມນີ້ ແມ່ນແຕ່ໄດ້ຟັງວ່າບ້ານອື່ນເມືອງອື່ນ ເກີດມີຜູ້ຍິງຜູ້ຊາຍໄດ້ຮັບທຸກ ຫຼືວ່າເຖິງຂັ້ນຕາຍ ກໍບໍ່ໄດ້ສະຫຼົດສັງເວດ ຈົນເຖິງຂັ້ນວ່າຄົນບ້ານດຽວກັນລົ້ມຫາຍຕາຍຈາກ ເຫັນກັນຢູ່ ຕາຍໄປກໍຍັງບໍ່ໄດ້ເກີດຄວາມສະຫຼົດສັງເວດ ຍັງປະໝາດຢູ່ເນາະ. ອັນນີ້ ໂອ້ຍ ຖືກກັບພວກເຮົາຫຼາຍ. ລາງເທື່ອໄປງານສົບແທ້ໆນີ້ກໍຍັງບໍ່ໄດ້ສະຫຼົດສັງເວດເດ້ ຍັງໄປເມົາໄປມ່ວນໄປຫຼິ້ນໄຮໂລຫຼິ້ນໄພ້ຫຍັງກັນ ກຸບຍັງມ່ວນກຸບຢູ່ ຍັງບໍ່ໄດ້ສະຫຼົດສັງເວດວ່າຄວາມຕາຍຈະມາເຖິງເຮົາເດ້ເນາະ. ເພາະຫຍັງ? ເພາະວ່າບຸລຸດອາສະໄນຈຳພວກນີ້ມີຢູ່ໃນໂລກ ພະພຸດທະເຈົ້າວ່າ. ອັນນີ້ຄືກັນ ຈຳພວກທີສາມນີ້ຄືກັນເນາະ ຈົນມາຖືກກັບຍາດຕິພີ່ນ້ອງໂຕເອງພຸ້ນແລ້ວບາດນີ້ ຈົນມາຖືກກັບຍາດຕິພີ່ນ້ອງໂຕເອງ ຜູ້ໃກ້ຊິດເນາະ ເປັນມານດາບິດາ ເປັນອ້າຍເປັນນ້ອງພຸ້ນແຫຼະ ເຫັນກັບຫູກັບຕາ ໄດ້ຈັບບ່າຍກັບມືກັບຕີນ ເຫັນຜູ້ອື່ນກະເສີຍ ເຫັນຄົນຂ້າງເຮືອນກະເສີຍ ຈົນມາຖືກກັບໃນຍາດເຄືອຍາດວົງຕະກຸນ ພໍ່ແມ່ອ້າຍນ້ອງໂຕເອງ ຈັ່ງເກີດຄວາມສະຫຼົດສັງເວດ. ໂອ້ຍ ຊີວິດນີ້ມັນບໍ່ມີສາລະແກ່ນສານອີ່ຫຼີຕົວະນີ້ ເກີດແກ່ເຈັບຕາຍ ບໍ່ໄດ້ຫຍັງໄປອີ່ຫຼີຕົວະ ມີແຕ່ບຸນກັບບາບເນາະ. ເບິ່ງຕອນລາວຢູ່ລາວສັບສົນດີ້ນລົນ ບ່າແບກຫຼັງໜູນ ປາກກັດຕີນຖີບ ລາວກໍຍັງພໍສ່ຳນີ້ ບໍ່ໄດ້ຫຍັງໄປ ເກີດຄວາມສະຫຼົດສັງເວດ. ເອົາ ຫາທີ່ເພິ່ງ ຫາຂຸມຊັບ ບຳເພັນບຸນກຸສົນໃນການໃຫ້ທານ ຮັກສາສິນ ຈະເລີນພາວະນາ ສະຫຼົດສັງເວດໃຈ ຈັ່ງຄ່ອຍໄປເຮັດໄປທຳກໍມີເນາະ. ຍາຄູເຫັນຢູ່ເດ້ ຢູ່ບ້ານຄືກັນ ຫວ່າງໃນພັນສາລາວມາບວດນຳ ແຕ່ກີ້ລາວບໍ່ເຄີຍເຂົ້າວັດຈັກເທື່ອດອກ ບໍ່ຄ່ອຍເຫັນ. ພໍນ້ອງປ່ວຍ ບາດນີ້ນ້ອງປ່ວຍຕິດຕຽງຢູ່ ໃກ້ຊິລອບແລບໍ່ລອບແລເລີຍ ຊອມໃຈມັນນະ. ໂອ້ ເພິ່ນກໍຕື່ນບາດນີ້ ຕື່ນມາບວດແກ້ບາບ ຢ້ານຕາຍ. ດຽວນີ້ທ່ຽວມາວັດດຸຢູ່ເດ້ ຊ່ວງຢູ່ມາໄຫວ້ພະ ຍາມວັນສິນວັນພະມາໄຫວ້ພະ ມາຈະເລີນພາວະນາ. ໂອ້ ຈົນຮອດຄົນໃກ້ໂຕຈັ່ງສະຫຼົດສັງເວດ ກໍມີ ກໍມີເດ້. ອັນນີ້ບຸລຸດອາສະໄນປະເພດທີສາມ. ແຕ່ວ່າຜູ້ທີ່ຍັງບໍ່ມີ ບໍ່ໄດ້ຕື່ນໂຕກໍຍັງຫຼາຍເນາະ ໃນໂລກນີ້ນະ ບຸກຄົນໃນໂລກນີ້. ບາດນີ້ປະເພດສຸດທ້າຍ ປະເພດທີສີ່ ແມ່ນແຕ່ອ້າຍນ້ອງຕົວເອງຕາຍ ພໍ່ແມ່ຕົວເອງຕາຍ ກໍຍັງບໍ່ໄດ້ສະຫຼົດສັງເວດດອກ ຍັງບໍ່ໄດ້ສະຫຼົດສັງເວດ ຍັງບໍ່ໄດ້ສະທົກສະທ້ານ ຍັງປະໝາດຢູ່ ຈົນຮອດໂຕເອງພຸ້ນແຫຼະເນາະ ເຈັບປ່ວຍ ເຈັບປ່ວຍພຸ້ນແຫຼະ ຈັ່ງໄດ້ສະຫຼົດສັງເວດ. ບາດນີ້ ຄັນແມ່ນປຽບຄືໝາ ກໍຖືກແສ້ ຖືກປະຕັກແທງເຂົ້າໄປຈົນຮອດກະດູກ ຈັ່ງໄດ້ເກີດຄວາມສະຫຼົດສັງເວດ ຕົກສະທ້ານຢ້ານກົວ ຈັ່ງໄດ້ເຮັດກະທຳຕາມນາຍສາລະຖີ. ບຸກຄົນເຮົາກໍຄືກັນ ບາງຄົນ ຈົນເຈົ້າຂອງຮູ້ວ່າ ໂອ້ຍ ເຈົ້າຊິເປັນມະເຮັງໄລຍະສຸດທ້າຍແລ້ວເດ້ ໂຄ້ງສຸດທ້າຍຂອງຊີວິດແລ້ວ ຈັ່ງສະທົກສະທ້ານຢ້ານກົວ ຈັ່ງຢາກເຮັດບຸນເຮັດກຸສົນໄດ້ບາດນີ້ ມີເທົ່າໃດກໍບໍລິຈາກ ບໍ່ເຮັດຫຍັງກໍຢາກເຮັດ ຢາກກິນຢາກທານໄດ້ບາດນີ້. ໂອ້ຍ ຄັນແມ່ນເຮົາມີເຫື່ອມີແຮງຄືແຕ່ກີ້ເດ້ ເຮົາຊິໄປບວດ ຄັນແມ່ນເຮົາຍັງມີເຫື່ອມີແຮງເດ້ ເຮົາຊິໄປໃຫ້ທານ ເຮົາຊິໄປໃສ່ບາດ ເຮົາຊິໄປຈຳສິນ ເຮົາຊິໄປຟັງເທດຟັງທຳ ຈະເລີນພາວະນາ ຈົນເຈົ້າຂອງຕິດໝອນຕິດເສື່ອ ຈັ່ງຄິດຢາກໄປນະ ມັນບໍ່ທັນ. ບາງຄົນກະມີເງິນມີຄຳກໍບໍລິຈາກ ເຫັນບໍ່ ເສດຖີນັ້ນເສດຖີນີ້ ໂອ້ ເປັນມະເຮັງ ຊິບໍ່ລອດແຫຼະ ບໍລິຈາກໃຫ້ມູນນິທິເທົ່ານັ້ນເທົ່ານີ້. ນີ້ແຫຼະບຸລຸດອາສະໄນປະເພດທີສີ່ ປຽບດ້ວຍມ້າອາສະໄນ ຖືກແສ້ຖືກປະຕັກແທງຈົນຮອດກະດູກ ຈັ່ງໄດ້ສະຫຼົດສັງເວດ. ຈັ່ງໄດ້ສະຫຼົດສັງເວດ. ບຸລຸດນີ້ຄືກັນ ບຸລຸດອາສະໄນຜູ້ນີ້ກໍຄືກັນ ຈົນຮອດກັບໂຕເອງ ຈັ່ງໄດ້ສະຫຼົດສັງເວດ. ນີ້ ອັນນີ້ຈຶ່ງຍົກຂຶ້ນມາໃຫ້ເຮົາຟັງວ່າ ເຮົານີ້ຍັງແຂງແຮງດີຢູ່. ຍັງໂຊກດີແຫຼະເນາະ. ມາທຽບເບິ່ງດູບາດນີ້ ເຮົາຢູ່ໃນບຸລຸດຜູ້ຈະເລີນປະເພດໃດບາດ ປະເພດໜຶ່ງ ສອງ ສາມ ສີ່ນີ້. ພໍແຕ່ໄດ້ຍິນຂ່າວວ່າມີຄົນລົ້ມຄົນຕາຍບ້ານອື່ນເມືອງອື່ນເກີດຂຶ້ນ ເຮົາສະຫຼົດສັງເວດໃຈຢູ່ບໍ່? ເຮົາໄດ້ຍິນຂ່າວວ່າ ໂອ້ ແຜ່ນດິນໄຫວຢູ່ຫັ້ນຢູ່ນີ້ ຕາຍຫຼາຍໆ ເຮົາສະຫຼົດສັງເວດຢູ່ບໍ່ວ່າ ໂອ້ຍ ຈັກມື້ໃດມັນຊິມາຮອດເຮົາເດ້ ເຮົາຟ້າວສັ່ງສົມອົບຮົມ ສ້າງຂຸມຊັບໄວ້ກ່ອນນາ ຟ້າວໃຫ້ທານກ່ອນ ຟ້າວຮັກສາສິນກ່ອນ ຢ້ານຕາຍ. ເກີດຄວາມສະຫຼົດສັງເວດຢູ່ບໍ່? ຍັງ. ຫຼືວ່າມາຮອດຄົນບ້ານໃກ້ເຮືອນຄຽງຂອງເຮົາ ລົ້ມຫາຍຕາຍຈາກ ຫຼືໄດ້ຮັບທຸກ ເຮົາສະຫຼົດສັງເວດຢູ່ບໍ່ບ່ອນນີ້? ມີລະບໍ່ໃນຈິດໃນໃຈ? ໂອ້ຍ ນ້ອມເຂົ້າມາໃສ່ຕົນລະບໍ່? ຄວາມຕາຍເປັນຂອງທຳມະດາ ແມ່ນເຮົາກໍຕ້ອງບໍ່ລ່ວງພົ້ນໄປໄດ້. ເຮົາ ຄວາມເຮົາຍັງມີຊີວິດຢູ່ ເຮັດກ່ອນດອກ ສັ່ງສົມໄວ້ຫຼາຍໆກ່ອນດອກ ຈັກໜ້ອຍມັນມາຮອດເຮົາໄດ໋ນີ້. ມີຢູ່ບໍ່ ເຮົາສະຫຼົດສັງເວດ? ເພາະວ່າປະເພດທີສອງ ຫຼືວ່າປະເພດທີສາມ ຖ້າໃຫ້ຄົນໃກ້ໂຕ ພໍ່ແມ່ ລູກເຕົ້າ ຍາດຕິພີ່ນ້ອງອັນເປັນທີ່ຮັກ ລົ້ມຫາຍຕາຍຈາກກະທັນຫັນ ຈັ່ງຊິສະຫຼົດສັງເວດ ຫຼືວ່າຖ້າມາໃຫ້ຮອດໂຕເຮົາເອງ ຈັ່ງຊິເຮັດ ຈັ່ງຊິທຳ ຍາກແລ້ວເນາະ. ນີ້ ອັນນີ້ມີປາກົດຢູ່ໃນໂລກ. ເຮົາມາສຳຫຼວດກວດກາເບິ່ງ ໂອ້ ເຮົານີ້ຢູ່ໃນບຸລຸດອາສະໄນປະເພດໃດເດ້ ປັດຈຸບັນນີ້? ເຮົາສະຫຼົດສັງເວດໃນສັງສາລະວັດອັນຍາວນານນີ້ສ່ຳໃດເດ້? ອັນນີ້ ແຕ່ອາດຕະມາວ່າດີຢູ່ ດີຢູ່ທີ່ ຄືມື້ນີ້ເຮົາກໍໄດ້ເຮັດບຳເພັນບຸນກຸສົນ ໄດ້ເຮັດຂຸມຊັບ ໄດ້ເຮັດທີ່ສ້າງຫາທີ່ເພິ່ງໄວ້. ເຖິງແມ່ນວ່າເຮົາຍັງບໍ່ທັນໄດ້ເຈັບປ່ວຍ ເຖິງແມ່ນວ່າເຮົາຍັງມີພະລະກຳລັງຢູ່ ເຮົາກະຍັງໄດ້ໝັ່ນອົບຮົມສັ່ງສົມໄວ້. ນີ້ແຫຼະເປັນສິ່ງທີ່ປະເສີດ ເປັນຂຸມຊັບອັນຍິ່ງທີ່ຈະຕາມຕິດຕົນເຮົາໄປ. ເພາະສະນັ້ນແລ້ວ ເຮົາໄດ້ເຮັດໄດ້ທຳແລ້ວ ໃຫ້ເຮົາມີຄວາມປາບປື້ມປີຕິຍິນດີເດີ ປາບປື້ມປີຕິຍິນດີໃນບຸນໃນກຸສົນວ່າ ໂອ້ ເຮົາເຮັດເຮົາທຳໃນຄັ້ງນີ້ບໍ່ສູນເປົ່າເນາະ ທານນີ້ ບຸນນີ້ ບຸນກະຖິນນີ້ມີຜົນຈິງເນາະ ມີອານິສົງຈິງເນາະ ນັ້ນເດ. ເມື່ອເຮົາເຮັດເຮົາທຳລົງໄປແລ້ວ ເຮົານີ້ແຫຼະເປັນຜູ້ສ້າງຂຸມຊັບໄວ້ດີແລ້ວ ຝັງຂຸມຊັບໄວ້ດີແລ້ວ ຂຸມຊັບນີ້ແຫຼະຈະຕິດຕາມຕົນຂອງເຮົາໄປ. ນີ້ ເມື່ອເຮົາຮູ້ແຈ່ມແຈ້ງຢ່າງນີ້ແລ້ວ ເຮົາກໍໝັ່ນເຮັດໝັ່ນທຳ ໝັ່ນສັ່ງສົມອົບຮົມ ໝັ່ນເປັນຜູ້ທີ່ບໍ່ປະໝາດບໍ່ຕົກ ເປັນຜູ້ທີ່ມີຄວາມສະຫຼົດສັງເວດຕໍ່ໄພໃນວັດຕະສົງສານ. ໄພຄືຄວາມແກ່ ໄພຄືຄວາມຊະລາ ຄວາມເຈັບປ່ວຍ ແລະ ໄພຄືຄວາມຕາຍ. ສະຫຼົດສັງເວດໃນໄພເຫຼົ່ານີ້ ມັນຈັ່ງບໍ່ປະໝາດ ຈັ່ງຊິໄດ້ສ້າງສົມອົບຮົມໄວ້ ເພື່ອເປັນສະບຽງ ເປັນສຳພາລະທຳໃຫ້ເຮົາ ໜູນນຳໄປໃນພາຍພາກໜ້າ ຈະໄດ້ໄປສູ່ສຸຄະຕິ ຈະໄດ້ໄປສູ່ຫົນທາງອັນປະເສີດ ຈະໄດ້ໄປເຖິງສະຖານທີ່ປະເສີດ ຈະໄດ້ໄປສູ່ສຸຄະຕິຂອງພວກເຮົາເຫຼົ່າທ່ານທັງຫຼາຍ. ເອົາແຫຼະເນາະ ທີ່ໃຊ້ເວລາໃນການກ່າວທຳ ສະແດງທຳມາ ກໍເຫັນວ່າສົມຄວນແກ່ເວລາ. ໃນທ້າຍທີ່ສຸດ ກໍຂໍຊື່ນຊົມ ຂໍອະນຸໂມທະນາບຸນກຸສົນກັບທ່ານເຈົ້າພາບ ຄອບຄົວທ່ານເຈົ້າພາບ ເຈົ້າສັດທາ ຕະຫຼອດເຖິງອອກຕົນຍາດໂຍມ ອຸບາສົກ ອຸບາສິກາທັງຫຼາຍ ຜູ້ມາຮ່ວມບຸນ. ຂໍສະແດງຄວາມອະນຸໂມທະນາຊື່ນຊົມ. ຂໍໃຫ້ຄວາມຄິດໜຶ່ງ ຄວາມປ ປະການໃດທີ່ເປັນໄປໂດຍຊອບ, ປະກອບດ້ວຍສິນ, ປະກອບດ້ວຍທຳ, ບໍ່ຜິດລະບຽບກົດໝາຍບ້ານເມືອງ, ບໍ່ຜິດຮີດຄອງປະເພນີແລ້ວໄຊ, ຂໍໃຫ້ຄວາມຄິດນັ້ນ, ຄວາມປາດຖະໜານັ້ນ ຈົ່ງພລັນສຳເລັດ, ພລັນສຳເລັດໂດຍໄວ ຕາມທີ່ເຈດຕະນາລົມຕັ້ງໃຈໄວ້ທຸກປະການເທີ້ນ.